ຄັກຂະໜາດພໍ່ ສ່ວນນີ້ກໍໄດ້ຂາຍດີ ຂາຍດີ. ສະບາຍດີ ສະບາຍດີກັນຕອນເຊົ້າເດີທຸກຄົນ. ເຊົ້າແຮງນະ ມື້ນີ້ນ້ອງມີນາຕື່ນຕອນແຕ່ 5 ໂມງປາຍທຸກຄົນ ກໍອອກມາ ເຮັດຜູ້ງາມແທ້ ມາແຕ່ເຊົ້າເນາະ. ໂອ້ ເຂົາເຈົ້າມາເຊົ້າແຮງໆທຸກຄົນ. ຕອນນີ້ຈັກໂມງເນາະ? 8 ໂມງເຄິ່ງ. ເຂົາເຈົ້າມາຊົນງົວທຸກຄົນ ຄົນຫຼາຍໆຢູ່ທາງນັ້ນພຸ້ນນະ ທາງຊົນງົວ. ມີນາວ່າຊິແລ່ນໄປເບິ່ງຢູ່ ບໍ່ເຄີຍເຫັນຈັກເທື່ອ. ຫຼາຍແທ້ຫຼາຍວ່າຄົນ ມາຈຸ້ມຢູ່ບ່ອນຊົນງົວຫັ້ນໝົດເລີຍ. ເພາະວ່າເຂົາເຈົ້າເປັນອັນນັ້ນ ເຂົາເຈົ້າເອີ້ນຄົນວ່າເປັນກິລາປະເພດໜຶ່ງທີ່ແບບຄົນມົ້ງຍາມກິນຈຽງ ເຂົາເຈົ້າຮິດໆກັນທີ່ສຸດເລີຍ ກໍຄືຊົນງົວ ຊິລົງເງິນລົງເອີຍ ກໍເວົ້າກັນ ມັນກໍຄ້າຍໆກັບແບບພວກ ຄັນວ່າກໍເປັນການພະນັນເລີຍທຸກຄົນເອີຍ. ແຕ່ວ່າແບບກໍດົນໆມີເທື່ອທຸກຄົນເນາະ ຢູ່ຫັ້ນປີໜຶ່ງກໍມີເທື່ອໜຶ່ງຈັ່ງຊີ້ນະ. ດົນໆເຂົາເຈົ້າ ບາງຄົນກໍລ້ຽງ ຕັ້ງລ້ຽງງົວມາເພື່ອມາຊົນເນາະ ມາຊົນກິນຈຽງຊີ້ນະ. ແຕ່ຍັງບໍ່ເຄີຍເຫັນເທື່ອວ່າມັນຊິເປັນແບບໃດ. ສາວມົ້ງນ້ອຍ ອັນນີ້ຜູ້ໃດກໍເປີດຮ້ານເຊົ້າ ສອງມື້ມານີ້ທຸກຄົນ ມື້ວານກັບມື້ນີ້ ຜູ້ໃດກໍເປີດຮ້ານເຊົ້າໆ. ເຮົາເຮັດປີ້ເຮັດຫຍັງໄວ້ ເຮັດປີ້ເຮັດເອີຍຫຍັງໄວ້ ກຽມພ້ອມໝົດທຸກຢ່າງທຸກຄົນເນາະ. ເພາະວ່າດຽວຖ້າສົມມຸດວ່າເຂົາເຈົ້າຊົນງົວອີ່ຫຍັງມາ ກໍເຂົາເຈົ້າກິນເຂົ້າກິນນ້ຳຊີ້ທຸກຄົນເນາະ ເພາະວ່າຄົນຫຼາຍແຮງ. ດຽວໃນວິນາທີລົງໄປເບິ່ງທາງນັ້ນເດີ ດຽວຊິຖ່າຍໄປ ຖ່າຍບັນຍາກາດຄົນໃຫ້ເບິ່ງ ແຕ່ວ່າຕົວງົວອາດຊິບໍ່ໄດ້ຖ່າຍທຸກຄົນເນາະ ເພາະວ່າມັນໜ້າຈະຜິດກົດ. ດຽວກຽມຫຍັງ ມີນາກໍກຽມເຄື່ອງກຽມຂອງຫຍັງແລ້ວໝົດລະ. ບັນຍາກາດຄົນມາຊົນງົວທຸກຄົນ ເບິ່ງຄົນເດີ ມີນາຊິເອົາຄົນໃຫ້ເບິ່ງເດີ ເບິ່ງຄົນເນາະ ເບິ່ງເຂົາເຈົ້າຊົນງົວ ຫຼາຍຫຼາຍວ່າ ພຸ້ນນະ ເຕັມເລີຍເນາະ ບໍ່ວ່າຫັ້ນນະ ຄົນຫຼາຍແທ້ວ່ານະ. ເຈົ້າຕ້ອງແບບມາແຕ່ເຊົ້າໆ ທຸກຄົນ ມາແຕ່ 6 7 ໂມງເຊົ້າພຸ້ນນະ ເພື່ອທີ່ແບບມາກຽມໂຕະກຽມໂຕ ແລ້ວກໍກອງເຊຍທຸກຄົນເນາະ ກອງເຊຍຍິ່ງກໍຫຼາຍແຮງພຸ້ນນະ ຄົນຫຼາຍຫຼາຍວ່າ. ໂອ້ ຈະໄດ້ເຮົາຊິເຫັນນຳເຂົາວັນນີ້ນະ ຂາຍດີແທ້. ໂອ້ ຄົນຫຼາຍແທ້ວ່າ ແຈກທຸກຄົນ ພໍໆ ທຸກຄົນເດີ ມາຖ່າຍຄົນ ບັນຍາກາດຄົນເບິ່ງ ໃຫ້ເບິ່ງຊື່ໆ ດຽວນີ້ນະ. ໂອ້ ຫຼາຍແທ້ວ່າວັນນັ້ນ ຈະໄປຮອດຮ້ານເຮົາຢູ່ບໍ່ທຸກຄົນ ຄົນຫຼາຍພໍດີເນາະ. ທຸກຄົນນະ ຈັກແມ່ນມາແຕ່ໃສເນາະ ມາແທ້ຫຼາຍວ່າ. ບໍ່ເຫັນຮອດຫົວ ກຳລັງພັກຜ່ອນກັນ ໜ້າກໍຍັງບໍ່ໄດ້ລ້າງມາ. ເຄີຍເຫັນເທື່ອ ບໍ່ເຂົ້າອີຈີ ອີດາກໍຫົວຫຍຸ້ງກໍຢູ່ຫັ້ນ. ມາກໍຍັງບໍ່ຕື່ນ ແມ່ນຫວາ? ຕື່ນແລ້ວແມ່. ກຳມະການຢູ່ເທິງພີ້ ເພິ່ນເອົາເບິ່ງທາງທຸກຄົນ. ມັນເຂົ້າຮ້ານເຮົາຈັກເຄິ່ງໜຶ່ງຊະເນາະ. ຄົນຫຼາຍຫຼາຍວ່າທຸກຄົນ ມັນເປັນພັນຮອດກາຍເນາະ. ຫຼາຍຫຼາຍວ່າທຸກຄົນ ຫາກໍມາເຮັດປີດຽວທີ່ວ່າເຂົາເຈົ້າຊົນງົວເນາະ ແລ້ວເບິ່ງຄົນກໍມາຫຼາຍແຮງ. ເລີ່ມແລ້ວ ເລີ່ມແລ້ວທຸກຄົນ. ເຮົາໄດ້ເຫັນດີໆເນາະ ຄັກຂະໜາດພໍ່ ໂຊນນີ້ກໍໄດ້ຂາຍດີ ຂາຍດີ ແລ້ວຂາຍເຂົ້າປຽກໂຊນນີ້ນະ. ໂຊນນີ້ຂາຍເຂົ້າປຽກ ຂາຍປີ້ງ ເຂົ້າຈີນ ຂາຍປີ້ງ ຂາຍອັນນັ້ນ ມາກມາຍມາກເລີຍ. ເນາະ ຕາຍ ເຂົາຈະປ່ອຍຫົວວະ. ບໍ່ໄດ້ເສຍເງິນນະ ເຂົາເຈົ້າຂາຍເອົາເຂົ້າມາຫັ້ນນະ ເຂົາເຈົ້າເອົາລົດຈັກເຂົ້າມາ ແລ້ວມາຕັ້ງຕູ້ຂາຍຊື່ໆ. ໂອ້ ບາງຄົນ ປ້າ ຄັນເສຍບານໄປນີ້ຄືຊິມ່ວນເນາະ ຄົນມາຫຼາຍຊີ້ເນາະ. ຫັ້ນແຫຼະ ຮ້ອງເພງຂຶ້ນເນາະ ຫຼາຍກວ່າເສຍບານອີກ. ຊິມ່ວນເສຍບານ ເສຍບານນີ້ໄດ້ເຄິ່ງໜຶ່ງຢູ່ບໍ່ ເສຍບານນີ້ ມາດຳລອຍນຳ. ເສຍບານໂປຣໂມດ ກຳລັງເວົ້າກະຕິກອກະຕິກາ ຈັ່ງໃດກໍເລີ່ມ ມາເມື່ອກີ້ຍັງບໍ່ທັນໄດ້ເບິ່ງຊ້ຳ ກຳລັງຍ່າງຮອດເອີຍ ລົງມາແລ້ວລະ. ໂອ້ ທຸກຄົນ ມື້ນີ້ ບ່າວຜູ້ສາວມົ້ງມາໂຍນປາຄອນໄວໆ ຕອນນີ້ 9 ໂມງປາຍລະ. ມາເບິ່ງເຂົາເຈົ້າໂຍນປາຄອນ. ອັນນີ້ມື້ນີ້ເຂົາເຈົ້າຊິມີງານທຸກຄົນເນາະ ມີກິດຈະກຳ ໜ້າຈະເປັນນັກຮຽນ ເປັນນັກຮຽນຂອງມັດທະຍົມທີ່ເຂົາເຈົ້າມາແບບມາຟ້ອນເປີດງານນະທຸກຄົນ ມາຟ້ອນເປີດງານ ທີ່ຟ້ອນແບບຊົນເຜົ່າມົ້ງເຂົາເຈົ້າຊີ້ເນາະ. ມີຄົນມາເບິ່ງຫຼາຍເດ້ ໂຕະຕັ້ງຢູ່ນີ້ ຟ້ອນຢູ່ໜ້າເວທີພຸ້ນແຫຼະ. ໂອ້ ຜູ້ບ່າວຜູ້ສາວໂຍນປາຄອນ ເຂົ້າໄປເບິ່ງກ່ອນ. ຄົນກໍຍັງບໍ່ຄ່ອຍຫຼາຍເລີຍທຸກຄົນນີ້ນະ. ປີກາຍເນາະ ປີກາຍມາໝອກ 2-3 ໂມງ ອູ້ ຄົນມາໂຍນປາຄອນຫຼາຍໆ ຜູ້ບ່າວຜູ້ສາວນ້ອຍ. ແຕ່ວ່າຄັກເດ້ ແບບບໍ່ຈຳເປັນຕ້ອງໂຍນເປັນຄູ່ກໍໄດ້ທຸກຄົນເນາະ ສົມມຸດສາມຄົນກໍໄດ້ຊີ້ນະ ສົມມຸດມີໝູ່ມານຳກັນສອງຄົນ ສາມສີ່ຄົນຊີ້ນະ ໂຍນໄປໂຍນມາ ໂຍນໄປໂຍນມາຊີ້ນະ. ຂອງປະຊາສຳພັນນັ້ນເນາະ ກ່ຽວກັບບັນຫາເລື່ອງລົດຊິງເດັກນ້ອຍ ຂໍເຈາະເວລາໜ້ອຍໜຶ່ງເດີ ເພາະວ່າພໍ່ຊິກະກຽມສະຖານທີ່ ກະກຽມສະຖານທີ່ແລ້ວ ແຂກຜູ້ໃຫຍ່ເຂົາເຈົ້າຊິມາຢ້ຽມຢາມງານເນາະ ໄປເຈົ້າ ເຈົ້າລົດຊິງ ງານ ງານເນາະ ໄປເຈົ້າ ໄປເຈົ້າ ແລ້ວແມ່ນນະ ສະບາຍດີປີໃໝ່ ຂໍໂທດນຳຫຼາຍໆເດີ ບໍ່ແມ່ນໝົດມື້ດອກ ຕອນດຽວ ອີກຈັກ 2 ຊົ່ວໂມງນຳກັນແລ້ວເນາະ ຂໍຂອບໃຈ. ນີ້ດຽວມາເກັບເບິ່ງໃກ້ໆກ່ອນ. ຕອນແຮງເຂົາເຈົ້າທຸກຄົນ ຄົນມົ້ງເຂົາເຈົ້າແບບຜູ້ຂາວ ແຕ່ງໜ້າກໍຂຶ້ນ. ແຕ່ງໜ້າຂຶ້ນ ແຕ່ງໜ້າ ເດ ເຂົາເຈົ້າຊິມາຟ້ອນທຸກຄົນເນາະ ອາດຈະພາດຜ້າບີນຜ້າແພແຫຼະ ບ່າວສາວ. ໂອ້ ແຕ່ວ່າໃສ່ຊຸດອັນນັ້ນເດ້ນະ ຊຸດລາວເດ້. ໜ້າຈະມີແບບເປັນສາມຊົນເຜົ່າບໍ ທີ່ເຂົາເຈົ້າມາຟ້ອນນີ້ທຸກຄົນ. ໝູ່ກັບ ເພາະວ່າມີນາເຫັນເຂົາເຈົ້າໃສ່ຊຸດໄໝລາວເນາະ ໃສ່ຊຸດໄໝຊຸດເອີຍ ຟ້ອນ. ໂອ້ ໄດ້ຄຽງໃສ່ຫວາ ໄດ້ຄຽງໃສ່ ເພາະວ່າຢືນໃຫ້ມັນຊື່ກັນ. ໄດ້ເນັ່ງສາຍເນາະ ຢືນໃຫ້ຊື່ກັນ. ອັນນັ້ນທາງເຂົ້າທຸກຄົນ ໜ້າຈະຍັງບໍ່ທັນຕັດລິບບິນເທື່ອ. ນີ້ຫາກໍເປີດທາງເຂົ້າ ເພາະວ່າຜູ້ໃຫຍ່ເພິ່ນ ໜ້າຈະມີເຈົ້າເມືອງ ເຈົ້າອີ່ຫຍັງໃດທຸກຄົນ ເຈົ້າເມືອງ ເຈົ້າເອີຍ ເພິ່ນມາເນາະ ທີ່ແບບເປັນອັນນັ້ນ ເຈົ້າເມືອງ ຮອງເຈົ້າເມືອງ ເຈົ້າເມືອງ ຜູ້ໃຫຍ່ເພິ່ນມາ. ຂາຍອອກໃໝ່ລະ. ວ່າຈະແພງເດ້ ສາວນ້ອຍ ສ່ຳນີ້ຍັງບໍ່ຫຼາຍທຸກຄົນ ໜ້າຈະປະມານອີກຈັກໜ້ອຍພຸ້ນແຫຼະ. ມື້ວານນີ້ມີນາວ່າຊິຖ່າຍ ແຕ່ວ່າເຂົາເຈົ້າມາແປັບໜຶ່ງແລ້ວ ເຂົາເຈົ້າມາໂຍນແປັບໜຶ່ງແລ້ວ ເຂົາເຈົ້າກໍລົງມາ ລົງໝົດ ລົງໄປຄາຣາໂອເກະ ລົງໝົດເລີຍ. ວ່າມື້ນີ້ກໍໂຍນຫຼາຍກວ່າມື້ວານນີ້ແຫຼະ. ກໍເລີຍຍັບເປັນຫ້ອງໄກໆ. ດຽວຈະໃຫ້ຄົນ ຄັນຄົນມາຫຼາຍແລ້ວຊິໂຍນຄັກ ຄົນແບບໂຍນປຸບປັບ ປຸບປັບ ປຸບປັບເລີຍເດ້ ຄັນຄົນມາຫຼາຍ. ຄັກໆ ໄປ ດຽວໄປຮ້ານກ່ອນທຸກຄົນ. ດຽວ ລ້ຽວໄປຮ້ານກໍນັ່ງມິດກັນຢູ່ເນາະ ຍັງບໍ່ທັນມີລູກຄ້າເຂົ້າ ເຂົາເຈົ້າຍັງຢູ່ເດີ່ນຊົນງົວກັນໝົດເລີຍ. ໂອ້ ຫາກັນ ພາບເມື່ອກີ້ທຸກຄົນເນາະ ເມື່ອກີ້ແຂກເຂົ້າຮ້ານວຸ້ນກັນຊັ້ນສາມຄົນເນາະ ບາດມື້ທີ່ແບບແຂກບໍ່ຄ່ອຍມີ ໂອ້ ຫົກເຈັດຄົນພຸ້ນນະ ມາຢູ່ນີ້ນະ ບາດມື້ມີແຂກສາມຄົນເຂົ້າລໍ ບາດມື້ມີລູກຄ້າສາມຄົນເຂົ້າລໍເນາະ. ມື້ນີ້ຄົນຊິຫຼາຍກວ່າມື້ວານນີ້ເດ້ທຸກຄົນ ຫຼາຍກວ່າປົກກະຕິ. ເອົາຫຍັງ? ເຂົ້າປຽກ ເອົາໄກ່ ເຂົ້າປຸ້ນກໍມີເດີ ເຂົ້າປຸ້ນກໍມີ. ເອົາໄກ່ໝົດສີ່ຖ້ວຍຫວາ? ໂດຍ ຄົນ ດຽວໄປກຽມເຄື່ອງກ່ອນ ຄ່າເຂົ້າຮ້ານລະ. ເກືອບຕາຍທຸກຄົນເອີຍ ຄົນບໍ່ມີເວລາ. ໂອ້ຍ ລູກຄ້າມາຫາອີກລະ ງາມແທ້. ຫາກໍມາທຸກຄົນເອີຍ ຫົວໝຸ່ນຄັກມື້ນີ້ນະ ມາແບບນີ້ທຸກຄົນເອີຍ ມາແບບຫົວໝຸ່ນ ແບບບໍ່ມີເວລາກິນເຂົ້າ ບໍ່ມີເວລານັ່ງພັກຜ່ອນ ແບບບໍ່ມີເວລາຢືນຢູ່ຊື່ໆເລີຍນະ ມື້ນີ້ນະ ເປັນແບບນີ້ທຸກມື້ນີ້ຄັກໆ ທຸກຄົນເອີຍ ເນາະ ອູເນາະ ເປັນຈັ່ງຊີ້ ເປັນຈັ່ງຊີ້ຈົນຮອດວັນທີ 24 ນີ້ຄັກສຸດເນາະ. ໂອ້ ເປັນອັນນີ້ຮອດວັນທີ 24 ນີ້ ກຳໄລ 20 ລ້ານ ເອົາໄປແທ້ໃດ ໄປ ວ່າເປັນອັນນີ້ຮອດວັນທີ 24 ນີ້ 20 ລ້ານບໍ່ເອົາກໍຢ່າ ກຳໄລຫັ້ນນະ. ບໍ່ ຊ່ວງເຂົາເຈົ້າໄປຊົນງົວຫັ້ນ ມິດຊີວິດໄປກ່ອນ ໜ້າງ່ອຍຢູ່ບໍ່ໄດ້ກໍໄດ້ ມື້ໜຶ່ງລະໂມງ 10 11 ໂມງມາລະ ເອົາແລ້ວ ຕອນນີ້ເລີ່ມແລ້ວເດ້. ບໍ່ ມື້ເຂົາໄປຊົນງົວມາ ເຂົາຍ່າງ ເຂົາຍ່າງໄປ ເນາະ ຍ່າງໄປ. ຄືວຽດຂາຍເຄື່ອງນີ້ແຫຼະ. ຄົນຫຼາຍເນາະ ມື້ນັ້ນເພິ່ນຍັງມາຈົ່ມຢູ່ວ່າ ເພິ່ນບໍ່ ປະມານເພິ່ນບໍ່ໄດ້ຂາຍເຄື່ອງ ຄົນເອົາມາ ມື້ນີ້ກໍບໍ່ໄດ້ຂາຍດີດຽວເດ້ເພິ່ນນະ. ຄົນຫຼາຍທຸກຄົນ ບໍ່ມີເວລາຖ່າຍໃຫ້ເບິ່ງນະ ຕອນລູກຄ້າເຂົ້າຮ້ານຫຼາຍນະ ຈົນບໍ່ມີເວລາຊິນັ້ນເລີຍທຸກຄົນເອີຍ ມີແຕ່ຫົວປິ່ນກັນເລີຍນະ ຢູ່ໜ້າຮ້ານ ຢູ່ຄົວ ຢູ່ກຽມເຄື່ອງຊີ້ນະ ຫຼາຍຄົນເນາະ ລູກຄ້າເຂົ້າຫຼາຍກັນເລີຍ ແບບ ໂອ້ຍ ຄັນວ່າຊິຖ່າຍບັນຍາກາດໃຫ້ທຸກຄົນເບິ່ງ ບໍ່ມີເວລາແບບຈົກໂທລະສັບອອກມາເລີຍ ເພາະວ່າຄົນຫຼາຍຫັ້ນນະ. ກຽງຫວາ ດຽວພໍດີເຂົາເຈົ້າໜ້າຈະພັກເບຣກ ຕອນນີ້ກໍ 2 ໂມງປາຍ ທຸກຄົນ ດຽວຊິຊອກຫຍັງກິນເຂົ້າກ່ອນ ຮູ້ສຶກຫິວເຂົ້າລະ. ຫາກະຕຳແລ້ວທຸກຄົນ ລູກຄ້າກໍຍັງເຂົ້າມາເລື້ອຍໆຢູ່ເນາະ. ອັນນັ້ນພຸ້ນ ຍ່າງໆໄປເບິ່ງທຸກຄົນ ເຂົາເຈົ້າຊ້ອມ ບໍ່ແມ່ນຊ້ອມ ເຂົາເຈົ້າຟ້ອນ ເຂົາເຈົ້າອັນນັ້ນກັນ ໜ້າຈະເປັນນັກຮຽນມັດທະຍົມທຸກຄົນເນາະ ມັດທະຍົມ ປະຖົມອີ່ຫຍັງແຫຼະ ເຂົາເຈົ້າຟ້ອນແຂ່ງບໍ ແບບຟ້ອນເປີດພິທີງານອີ່ຫຍັງນະ ເຂົາເຈົ້າໜ້າຈະຟ້ອນ ຢາກແຂ່ງຟ້ອນກັນນະ. ດຽວຊິໄປຊອກກິນເຂົ້າທຸກຄົນ ຕອນນີ້ 3 ໂມງລະ ບ່າຍ 3 ລະ ເລີ່ມຫິວເຂົ້າລະ. ໂອ້ ຄົນກໍເລີ່ມແບບແຍກຍ້າຍກັນລົງໄປລຸ່ມຫຼາຍແລ້ວເດ້ ເພາະວ່າເຂົາເຈົ້າລົງໄປລຸ່ມພຸ້ນ ລົງໄປຄາຣາໂອເກະພຸ້ນນະ. ພະຍາຍາມເວົ້າຊ້າໆທຸກຄົນ. ເອົາຢູ່ຫັ້ນເບິດຫວາ? ເຈົ້າມັນກໍ ນີ້ ລົງຕາມບໍ່ນີ້ເນາະລະບໍ່? ເຂົາຮູ້ສຶກບໍ່ເຕະອີໂຈຕິຊະເດ ນີ້ເນາະລະ ນ້ອງເຊຍນະ ໂອ້ ເຈົ້ານີ້ ເຈົ້ານ້ອງໆ ຊິໄດ້ ໂອ້ ມີລາງວັນ ບໍ່ໄດ້ເຊຍກະຕົວ ເຊົາໄປໂຮງງານເປັນເຈົ້າລອງສານນະເຈົ້າ ເປັນງານເປີດ ມີແຕ່ຕົວ ເອີຍ ເຂົາເກັບເຂົາເຈົ້າເກັບເປົາເກັບວ່າ ໜ້າຈະຜູ້ໃຫຍ່ພຸ້ນນະ ເພິ່ນໄປມອບລາງວັນໃຫ້ ບໍ່ຮູ້ວ່າຂ້າງໃນເປັນຫຍັງທຸກຄົນ ໜ້າຈະເປັນເງິນສົດ ບໍ່ຕ້ອງແປກໃຈເດີວ່າເປັນໂຕະ ເປັນໂຕະອີ່ຕ່າງໆ ເພາະວ່າມື້ແລງເຂົາເຈົ້າຊິແບບເປີດອັນນັ້ນທຸກຄົນເນາະ ເສບວົງດົນຕີຫັ້ນນະ ເສບສົດ ເພາະວ່າເຂົາເຈົ້າຊິເປັນ ເວົ້າງ່າຍໆ ກໍຄືລຳວົງທຸກຄົນ ໄປແລ້ວ ໄປເບິ່ງຮ້ານ ເພາະວ່າເມື່ອກີ້ກໍລູກຄ້າກໍແຂກລູກຄ້າເຂົ້າໜ້ອຍໜຶ່ງ. ມາລີ ມາລີ ນັ່ງຂ້າງຫຼັງບໍ່ໄດ້ ຂ້າງຫຼັງ ເຈ້ຍເງິນບໍ່? ເຈົ້າບໍ່ມີລະເງິນ ຢູ່ບັນຊີ ພໍມີແຮງເນາະ ມື້ນີ້ຍິ້ມໄດ້ ມື້ນີ້ ບັດເອົາໄປມ້ຽນຊະ ມັນບໍ່ໄດ້ຂາຍລະ ບັດແຕ່ເມືອໄປມ້ຽນນະ ມັນບໍ່ໄດ້ຂາຍບໍ່? ຂາຍກໍ ຂາຍກໍ ປ້າ ໂອ້ຍ ໜາວເດ້ ໂອ້ຍ. ໂຄດໂພດກ້ອງມີນານີ້ ໜ້າຕັ້ງຕິດກັນເຊືອກ ວ່າຕ້ອງເປັນຫຍັງຊິດີ ມັນເປັນຫຍັງ ເປັນກັນເຊືອກ ຕິດກັນເຊືອກຄືນີ້ນະ. ອັນນີ້ແມ່ຄ້າຊິຕໍ່ຂຶ້ນ ພໍ່ຄ້າຕໍ່ລົງ. ມາໂທ ສຽງໝາຫອນດັງແທ້. ເອື້ອຍມີນາ ຖ້າເຮົາຕິດກັນເຊືອກຄືຂອງເຈົ້າ ໂທລະສັບເຮົາຄືຊິບໍ່ເຫັນຫຍັງເລີຍ. ແນ່ ວາງຂ້າງໜ້າຕົວະ ວາງໄວ້ນີ້ຊະນະ ນີ້ສະອາດສຸດລະ. ນັບດົນແທ້ວະ. ເອົາໜ້າສະເພາະຄ້າຍມື້ນີ້ຫວາ. ໂຕຄຶ້ມຂະໜາດເອົາບໍ່ແມ່ນເນາະ. ເອົາອອກ ເອົາອອກ ເອົາສາມອອກ. ມ້ຽນໄກ່ກັບໝູດີໆເດີ ຢ່າໃຫ້ບູດເດີ. ຍັງເຫຼືອແນວກິນຢູ່ນະ ຍັງເຫຼືອເງິນໂຕນີ້ ເຫຼືອເງິນໂຕນີ້ນີ້ບໍ່ໄດ້ນັບ ໂຕຂີ້ເຫຼົ້າ. ສີ່ລະ ລູກຄ້າຊິລັກເຄື່ອງຍ້ອນລະ. ໂອ້ ແມ່ຈັນວ່າຄ່າໄກ່ກັບຄ່າປີ້ງບໍ່ຕ້ອງທອນວ່າຊັ້ນ ຢາກບອກວ່າມັນບໍ່ພໍ. ເທົ່າໃດລະ? ຫ້າ ຫົກ ນັບໄປມິ ນັບໝົດມື້ເນາະ ແນວນີ້ເນາະ. ມື້ນີ້ນີ້ຜູ້ໃດກໍຄືວ່າຍິ້ມໄດ້ເນາະ ໜ້າຊື່ນຕາບານ ຄູຄຳຍັງບໍ່ຢາກນອນເລີຍມື້ນີ້. ປົກກະຕິ ເບິ່ງໜ້າ ເບິ່ງໜ້າຄົນມາ ປົກກະຕິຈົ່ມເປັນ 10 ເທື່ອແລ້ວວ່າຢາກຫຼັບ ມື້ນີ້ບໍ່ຈົ່ມຈັກບາດ. ເຫັນເຂົາເຈົ້າກໍເປັນຕາເຕັ້ນຢູ່ບໍ່ເນາະ ສຽງດົນຕີຫັ້ນໃດ.